ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ຈະໄດ້ຮັບພະພອນໃນແງ່ຄິດຕ່າງໆ ໃນເລື່ອງຄວາມຮູ້, ໃນເລື່ອງສະຕິປັນຍາ ແລະ ເລື່ອງຄວາມຈິງ, ທ່ານຜູ້ຟັງ, ຕາມຫຼັກຄຳສອນຂອງພະຄຣິດທຳຄຳພີ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆພາກສ່ວນ, ຫຼາຍໆຫົວຂໍ້, ເຊິ່ງໃຫ້ແງ່ຄິດທີ່ດີ, ໃຫ້ມຸມມອງທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງສາມາດເອົາໄປປະຍຸກໃຊ້ໃນຊີວິດຈິງໄດ້ ແລະ ທ່ານຜູ້ຟັງຍັງສາມາດໃຫ້ຄຳແນະນຳ, ໃຫ້ຄຳປຶກສາກັບຄົນອື່ນໆໄດ້, ທ່ານຜູ້ຟັງ. ເຊິ່ງໃນປັດຈຸບັນນີ້ລາຍການຂອງພວກເຮົານັ້ນໄດ້ນຳສະເໜີມາເຖິງພາກສ່ວນການຕອບຄຳຖາມທີ່ສຳຄັນ, ທ່ານຜູ້ຟັງ, ຫຼືວ່າການຕອບຄຳຖາມທີ່ເປັນບັນຫາ. ພວກເຮົາໄດ້ຮວບຮວມເອົາຄຳຖາມທີ່ສຳຄັນໆຕ່າງໆເອົາມາຕອບ, ທ່ານຜູ້ຟັງ, ເພື່ອທຳຄວາມເຂົ້າໃຈໃນເລື່ອງຄຳຖາມນັ້ນໆ, ທ່ານຜູ້ຟັງ, ເຊິ່ງເປັນຄຳຖາມທີ່ຄົນຫຼາຍຍຸກຫຼາຍສະໄໝຍັງຕັ້ງຄຳຖາມຢູ່, ທ່ານຜູ້ຟັງ, ເຊັ່ນ ໂລກນີ້ມີພະເຈົ້າແທ້ຫຼືບໍ່? ຄົນເຮົານັ້ນມີບາບແທ້ຫຼືບໍ່? ຫຼືວ່າພະເຈົ້າຊົງເປັນພະເຈົ້າແນວໃດ? ມະນຸດຕ້ອງການຄວາມເຊື່ອຫຼືບໍ່? ພວກເຮົາໄດ້ຮຽນຮູ້ແລ້ວທີ່ຜ່ານມາ. ຫາກທ່ານຜູ້ຟັງທ່ານໃດສົນໃຈຢາກຮັບຟັງເພີ່ມເຕີມ, ທ່ານຜູ້ຟັງກໍສາມາດຮັບຟັງໄດ້ຍ້ອນຫຼັງໄດ້, ທ່ານຜູ້ຟັງ, ບໍ່ວ່າຈະເປັນຜ່ານທາງຢູທູບ ຫຼືວ່າຜ່ານທາງເຟສບຸກ. ພຽງແຕ່ທ່ານຜູ້ຟັງພິມເຂົ້າໄປເປັນພາສາອັງກິດຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາໃນແຕ່ລະຫົວຂໍ້, ແຕ່ລະຫົວຂໍ້ໄດ້, ທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່ ໃນພາກສ່ວນການຕອບຄຳຖາມທີ່ສຳຄັນ ໃນຫົວຂໍ້ທີ່ມີຊື່ວ່າ ຜູ້ທີ່ເຊື່ອໃນພະເຢຊູເຈົ້າ ຊີວິດປ່ຽນແປງແທ້ຫຼືບໍ່? ຍ້ອນຫຍັງ? ຄຳຖາມນີ້ກໍເປັນຄຳຖາມທີ່ສຳຄັນ ແລ້ວກໍຍັງສ້າງຄວາມສັບສົນສຳລັບຄົນໃນຫຼາຍໆຄົນ, ທ່ານຜູ້ຟັງ. ເພາະວ່າຫຍັງ? ຄົນທີ່ເຊື່ອໃນພະເຢຊູເຈົ້າ ຫຼືວ່າຄຣິສຕຽນນັ້ນ ຊີວິດປ່ຽນແປງແທ້ຫຼືບໍ່? ຍ້ອນຫຍັງ? ເພາະວ່າຕາມຄວາມເຂົ້າໃຈຂອງຄົນທົ່ວໄປໃນທີ່ຜ່ານມາກໍຄືວ່າ ຄົນທີ່ເຊື່ອໃນພະເຢຊູເຈົ້າ ຫຼືວ່າເປັນຄຣິສຕຽນນັ້ນ ຈະກັບກາຍເປັນຄົນທີ່ຖືກປັ່ນປ່ວນໃນຄວາມຄິດໃນຫົວຄິດ ຫຼືວ່າເປັນຄົນທີ່ຖືກເບື່ອເມົາໃນດ້ານຄວາມຄິດປະດິດສ້າງຕ່າງໆ. ສະນັ້ນຈຶ່ງມີຄຳເວົ້າ ຫຼືວ່າຫຼາຍໆທັດສະນະທີ່ບອກວ່າ ໃຜກໍແລ້ວແຕ່ທີ່ເປັນຄຣິສຕຽນ ຫຼືວ່າເຊື່ອໃນພະເຢຊູເຈົ້ານັ້ນ ຈະບໍ່ເອົາພໍ່ເອົາແມ່, ຈະບໍ່ເອົາຍາດຕິພີ່ນ້ອງ, ຈະບໍ່ເອົາໝູ່ເພື່ອນ, ທ່ານຜູ້ຟັງ, ຫຼືວ່າຈະເປັນຄົນທີ່ເປັນຄົນລະຄົນໄປເລີຍ. ອັນນັ້ນກໍຄືທັດສະນະຄະຕິ ຫຼືວ່າມຸມມອງຂອງຄົນທົ່ວໄປ. ທ່ານຜູ້ຟັງທີ່ເຄົາລົບ, ແຕ່ວ່າໃນຄວາມເປັນຈິງແລ້ວ, ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຄຣິສຕຽນນັ້ນ ເປັນຄົນທີ່ຖືກສ້າງຂຶ້ນໃໝ່, ທ່ານຜູ້ຟັງ. ເປັນຄົນທີ່ຖືກສ້າງຂຶ້ນໃໝ່ ກໍຄືວ່າເປັນຄົນທີ່ມີຊີວິດໃໝ່, ເປັນຊີວິດທີ່ດີຂຶ້ນ, ເປັນຊີວິດທີ່ຫ່າງໄກຈາກຄວາມຜິດບາບຕ່າງໆ. ເຊິ່ງເມື່ອກ່ອນ ຈາກການເປັນຄົນທີ່ບໍ່ດີ, ຈາກການເປັນຄົນທີ່ເຫັນແກ່ໂຕ, ກໍກາຍເປັນຄົນທີ່ມີຄວາມຮັກ, ມີນ້ຳໃຈ, ເປັນຄົນທີ່ສັດຊື່. ຈາກການເປັນຄົນທີ່ກິນເຫຼົ້າເມົາຢາ ຫຼືວ່າເປັນຄົນທີ່ເສເພ, ກໍກັບກາຍເປັນຄົນທີ່ດີ, ຮູ້ຈັກບຸນຄຸນພໍ່ແມ່, ທ່ານຜູ້ຟັງທີ່ເຄົາລົບ. ແລ້ວກໍຍັງມີຫຼາຍໆຢ່າງທີ່ຊີວິດປ່ຽນແປງໄປໃນທາງທີ່ດີ, ເພາະວ່າເປັນທຳມະຊາດ ຫຼືວ່າເປັນລັກສະນະຂອງຄົນທີ່ໄດ້ຮັບຊີວິດໃໝ່ໃນພະເຢຊູເຈົ້າ. ເຊິ່ງໃນພະຄຣິດທຳຄຳພີກໍໄດ້ເປີດເຜີຍໃຫ້ພວກເຮົາເຫັນຄວາມຈິງ, ເຊິ່ງຢູ່ໃນພະທຳ 2 ໂກລິນໂທ ບົດທີ 5 ຂໍ້ທີ 17. ໃນທີ່ນີ້ກໍໄດ້ກ່າວໄວ້ຢ່າງຊັດເຈນສຳລັບຜູ້ທີ່ເຊື່ອໃນພະເຢຊູເຈົ້າ ຫຼືວ່າຄຣິສຕຽນ, ເຊິ່ງພະຄຳພີໄດ້ກ່າວໄວ້ວ່າ, ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍເປັນຄົນທີ່ຖືກຊົງສ້າງຂຶ້ນໃໝ່ແລ້ວ, ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ, ເບິ່ງແມ້, ກາຍເປັນສິ່ງໃໝ່ທັງນັ້ນ. ແມ່ນແລ້ວທ່ານຜູ້ຟັງ, ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ, ຊີວິດເກົ່າໆ, ຊີວິດທີ່ບໍ່ດີ, ຊີວິດທີ່ຢູ່ໃນຄວາມບາບ, ກໍໄດ້ຮັບການປ່ຽນແປງເປັນຊີວິດທີ່ດີຂຶ້ນ. ທ່ານຜູ້ຟັງທີ່ເຄົາລົບ, ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍເປັນຄົນທີ່ມີຊີວິດໃໝ່, ເປັນຄົນໃໝ່. ເຊິ່ງການປະພຶດ ຫຼືວ່າການກະທຳ, ຄວາມຄິດຈິດໃຈນັ້ນ ກໍໄດ້ຮັບການປ່ຽນແປງໄປໃນທາງທີ່ດີຂຶ້ນ. ໃຫ້ພວກເຮົາມາຮຽນຮູ້ນຳກັນ, ທ່ານຜູ້ຟັງ, ຄວາມສຳຄັນຂອງການເປັນຄົນໃໝ່ໃນພະເຢຊູເຈົ້າຍ້ອນຫຍັງ? ເພາະວ່າຊີວິດໃໝ່ໃນພະເຢຊູເຈົ້ານັ້ນເປັນຊີວິດທີ່ ເປັນມາດຕະຖານທີ່ຄົນເຮົານັ້ນຈະໄດ້ເຂົ້າໃນແຜ່ນດິນຂອງພະເຈົ້າ. ທ່ານຜູ້ຟັງ, ຊີວິດເກົ່າບໍ່ສາມາດເຂົ້າໃນແຜ່ນດິນຂອງພະເຈົ້າໄດ້. ເຊິ່ງໃນທີ່ນີ້ພະຄຳພີໄດ້ບັນທຶກເຖິງຄຳສອນຂອງພະເຢຊູເຈົ້າ. ພະອົງຊົງກ່າວໄວ້ຢູ່ໃນພະທຳໂຢຮັນບົດທີ 3 ຂໍ້ທີ 3. ໃນທີ່ນີ້ໄດ້ກ່າວໄວ້ວ່າ, ພະເຢຊູເຈົ້າຕອບວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ຖ້າຜູ້ໃດບໍ່ໄດ້ບັງເກີດໃໝ່, ຜູ້ນັ້ນຈະເຫັນອານາຈັກຂອງພະເຈົ້າບໍ່ໄດ້. ແມ່ນແລ້ວ, ອັນນີ້ກໍຄືຄຳສອນຂອງພະເຢຊູເຈົ້າ, ຄວາມຈິງທີ່ພະເຢຊູເຈົ້າກຳລັງກ່າວເຖິງໃນເວລານັ້ນ. ພະເຢຊູເຈົ້າກຳລັງສົນທະນາກັບຊາຍຄົນໜຶ່ງທີ່ຊື່ວ່ານີໂກເດມ. ຊາຍຄົນນີ້ເປັນຜູ້ນຳສາສະໜາຢິວ, ເປັນຄົນທີ່ເຂັ້ມງວດໃນສິນລະທຳ, ປະຕິບັດຖືຮັກສາກົດບັນຍັດ ຫຼືວ່າຄຳສອນຢ່າງເຂັ້ມງວດ. ແຕ່ເພິ່ນບໍ່ມີຄວາມໝັ້ນໃຈ ຫຼືວ່າບໍ່ມີຄວາມແນ່ໃຈວ່າຈະເຂົ້າໃນແຜ່ນດິນຂອງພະເຈົ້າໄດ້ຫຼືບໍ່. ສະນັ້ນພະເຢຊູເຈົ້າຈຶ່ງໄດ້ກ່າວບອກຄວາມຈິງວ່າ ຖ້າຜູ້ໃດບໍ່ໄດ້ບັງເກີດໃໝ່ ກໍບໍ່ສາມາດເຂົ້າໃນແຜ່ນດິນຂອງພະເຈົ້າໄດ້, ທ່ານຜູ້ຟັງ. ຄົນທີ່ບັງເກີດໃໝ່ກໍຄືວ່າ ເປັນຄົນທີ່ໄດ້ຮັບຊີວິດໃໝ່ໃນພະເຈົ້າ ຈຶ່ງຈະໄດ້ເຂົ້າໃນແຜ່ນດິນສະຫວັນ, ເພາະວ່າຊີວິດເກົ່າໆນັ້ນບໍ່ສາມາດທີ່ຈະຕິດຕໍ່ກັບພະເຈົ້າໄດ້, ບໍ່ສາມາດມີຄວາມສຳພັນທີ່ດີກັບພະເຈົ້າໄດ້, ທ່ານຜູ້ຟັງ. ຊີວິດເກົ່າໆບໍ່ສາມາດເຂົ້າໃນອານາຈັກຂອງພະເຈົ້າໄດ້, ເພາະວ່າມະນຸດທຸກຄົນນັ້ນເປັນຄົນບາບ, ເປັນທາດຂອງຄວາມຜິດບາບ, ແລ້ວກໍຢູ່ໃນອານາຈັກແຫ່ງຄວາມມືດ, ບໍ່ສາມາດທີ່ຈະເຂົ້າໃນແຜ່ນດິນຂອງພະເຈົ້າໄດ້. ສະນັ້ນທ່ານຜູ້ຟັງທີ່ເຄົາລົບ, ກ່ອນທີ່ພວກເຮົາຈະໄດ້ຮັບຊີວິດໃໝ່ ຫຼືວ່າຊີວິດຂອງພວກເຮົາຈະໄດ້ຮັບການປ່ຽນແປງຈາກຊີວິດເກົ່າກາຍເປັນຊີວິດໃໝ່, ພວກເຮົາກໍຕ້ອງຖິ້ມຊີວິດເກົ່າກ່ອນ, ທ່ານຜູ້ຟັງ. ຊີວິດເກົ່າຂອງພວກເຮົານັ້ນຕ້ອງຕາຍກ່ອນ. ຕາຍໃນທີ່ນີ້ໝາຍເຖິງຊີວິດເກົ່າຂອງພວກເຮົາ, ຝ່າຍຈິດວິນຍານຂອງພວກເຮົານັ້ນຕ້ອງຖືກປະຫານ ຫຼືວ່າຖືກຂ້າກ່ອນ, ທ່ານຜູ້ຟັງ. ຊີວິດເກົ່າຂອງພວກເຮົານັ້ນຈະຕາຍໄປແນວໃດ? ກໍຄືວ່າພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຂອງພວກເຮົານັ້ນກໍມີສ່ວນໃນພະກາຍຂອງພະເຢຊູເຈົ້າ. ດັ່ງຢູ່ໃນພະທຳໂລມບົດທີ 6 ຂໍ້ທີ 3 ເຖິງຂໍ້ທີ 4 ໄດ້ກ່າວໄວ້ວ່າ, ພວກເຈົ້າບໍ່ຮູ້ບໍວ່າ ເມື່ອພວກເຮົາທຸກຄົນໄດ້ຮັບບັບຕິສະມາເຂົ້າໃນພະເຢຊູຄຣິດເຈົ້ານັ້ນ, ພວກເຮົາກໍໄດ້ຮັບບັບຕິສະມາເຂົ້າໃນຄວາມຕາຍຂອງພະອົງດ້ວຍ. ເຫດສະນັ້ນ, ພວກເຮົາຈຶ່ງໄດ້ຖືກຝັງໄວ້ກັບພະອົງ ໂດຍການຮັບບັບຕິສະມາແລ້ວ, ເພື່ອໃຫ້ເຮົາເຂົ້າໃນຄວາມຕາຍຂອງພະອົງ, ເໝືອນດັ່ງພະຄຣິດໄດ້ຊົງຖືກບັນດານໃຫ້ຟື້ນຂຶ້ນມາຈາກຕາຍ ໂດຍສະຫງ່າລາສີຂອງພະບິດາເຈົ້າແລ້ວສັນໃດ, ພວກເຮົາກໍຈະໄດ້ດຳເນີນຊີວິດໃໝ່ເໝືອນກັນສັນນັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ຊີວິດເກົ່າຂອງພວກເຮົານັ້ນກໍຖືກຄຶງຢູ່ເທິງໄມ້ກາງແຂນ ພ້ອມກັບຄວາມຕາຍຂອງພະເຢຊູເຈົ້າ, ແລ້ວກໍຖືກຝັງໄວ້ໃນຄວາມຕາຍຂອງພະເຢຊູເຈົ້າ, ແລ້ວກໍພະເຢຊູເຈົ້າເປັນຄືນຈາກຄວາມຕາຍ, ມີຊີວິດໃໝ່, ພວກເຮົາກໍມີຊີວິດໃໝ່ເໝືອນກັບພະເຢຊູເຈົ້າ, ທ່ານຜູ້ຟັງ. ນີ້ກໍຄືເມື່ອພວກເຮົາຢາກໄດ້ຊີວິດໃໝ່, ຊີວິດເກົ່າຂອງພວກເຮົາຕ້ອງຕາຍກ່ອນ, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຄຣິສຕຽນ, ຊີວິດຂອງເຂົາເຈົ້ານັ້ນຈະມີການປ່ຽນແປງເປັນຊີວິດທີ່ດີຂຶ້ນ. ໃຜກໍແລ້ວແຕ່ທີ່ມີລູກມີເຕົ້າ ຫຼືວ່າມີຜົວ ຫຼືວ່າມີເມຍ ຫຼືວ່າມີພໍ່ ຫຼືແມ່ ທີ່ເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາຈະເຫັນຊີວິດຂອງເຂົາເຈົ້າເຫຼົ່ານັ້ນປ່ຽນແປງເປັນຄົນທີ່ດີຂຶ້ນ, ທ່ານຜູ້ຟັງ, ເປັນຄົນທີ່ມີຄວາມສຸຂຸມ, ມີຄວາມຮັກ, ເປັນຄົນທີ່ມີຄວາມໃຈເຢັນ, ເປັນຄົນທີ່ມີຄວາມສັດຊື່, ເປັນຄົນທີ່ຈິງໃຈ, ທ່ານຜູ້ຟັງ, ແລ້ວກໍເປັນຄົນທີ່ບໍ່ໄດ້ກິນເຫຼົ້າເມົາຢາ, ບໍ່ໄດ້ຫຼິ້ນການພະນັນ, ບໍ່ໄດ້ເຮັດຜິດໃນການເປັນຊູ້ສູ່ຜົວເມຍຄົນອື່ນໆ, ທ່ານຜູ້ຟັງ. ນັ້ນກໍຄືຄຣິສຕຽນ, ຊີວິດຂອງເຂົາເຈົ້ານັ້ນຈະດີຂຶ້ນ, ເພາະວ່າເຂົາເຈົ້າເຊື່ອວາງໃຈໃນພະເຢຊູເຈົ້າ. ຈາກຊີວິດເກົ່າທີ່ບໍ່ດີ ກໍກັບກາຍເປັນຊີວິດໃໝ່ທີ່ດີ, ເປັນພະຍານເລື່ອງຄວາມຍິ່ງໃຫຍ່ຂອງພະເຈົ້າ, ເລື່ອງສະຫງ່າລາສີຂອງພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ມີລູກມີເຕົ້າ ຫຼືວ່າມີໝູ່ມີຄູ່ເປັນຄຣິສຕຽນ, ໃຫ້ພວກເຮົາສັງເກດເບິ່ງຊີວິດຂອງເຂົາເຈົ້ານັ້ນມີການປ່ຽນແປງເປັນຊີວິດທີ່ດີຂຶ້ນ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ການທີ່ພວກເຮົານັ້ນມີຊີວິດໃໝ່ນັ້ນ ມີພະພອນ ຫຼືວ່າມີຜົນປະໂຫຍດທີ່ດີຈຳນວນຫຼວງຫຼາຍ, ທ່ານຜູ້ຟັງ. ພະພອນ ຫຼືວ່າສິ່ງທີ່ດີ ເມື່ອພວກເຮົານັ້ນເປັນຄົນໃໝ່, ມີຊີວິດໃໝ່ ກໍຄືວ່າຖານະຂອງພວກເຮົານັ້ນປ່ຽນໄປ, ທ່ານຜູ້ຟັງ. ຖານະຝ່າຍຈິດວິນຍານຂອງພວກເຮົານັ້ນ ຈາກການເປັນຄົນບາບ, ເປັນທາດຂອງຄວາມບາບ, ເປັນທາດຂອງຜີມານຮ້າຍ, ເປັນທາດຂອງຄວາມມືດ, ຕ້ອງຕົກນະລົກອະເວຈີ, ພວກເຮົາກໍໄດ້ຮັບການປ່ຽນແປງຖານະໃໝ່, ທ່ານຜູ້ຟັງ. ກໍຄືວ່າພວກເຮົານັ້ນເປັນປະຊາກອນຂອງພະເຈົ້າ. ພວກເຮົານັ້ນເປັນຄົນທີ່ໄດ້ເຂົ້າໃນແຜ່ນດິນສະຫວັນ, ມີຊື່ຈົດໄວ້ໃນໜັງສືແຫ່ງຊີວິດ. ຖານະໃໝ່ຂອງພວກເຮົານັ້ນເປັນບຸດຂອງພະເຈົ້າດ້ວຍ, ທ່ານຜູ້ຟັງ. ກໍຄືວ່າພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນ ໃນພະທຳໂຢຮັນບົດທີ 1 ຂໍ້ 12 ບອກວ່າ, ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ, ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງມອບສະຖານະໃໝ່ໃຫ້ກັບພວກເຮົາ, ສິດທິອຳນາດໃໝ່ໃຫ້ກັບພວກເຮົາ, ກໍຄືວ່າເຮົາເປັນລູກຂອງພະເຈົ້າ, ທ່ານຜູ້ຟັງ, ເມື່ອພວກເຮົາຮັບເຊື່ອວາງໃຈໃນພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ໃນບາງຈຸດພະຄຳພີຍັງບອກພວກເຮົາວ່າ ພວກເຮົານັ້ນເປັນຜູ້ຮັບໃຊ້ຂອງພະເຈົ້າ, ເປັນປະໂລຫິດຂອງພະເຈົ້າ. ເມື່ອພວກເຮົາເຊື່ອວາງໃຈໃນພະອົງ, ຊີວິດໃໝ່ຂອງພວກເຮົາມີຖານະໃໝ່, ທ່ານຜູ້ຟັງ. ພວກເຮົາມີສິດຮັບມໍລະດົກກັບພະເຈົ້າ, ມີສິດໃນການອະທິຖານທູນຂໍກັບພະເຈົ້າ, ທ່ານຜູ້ຟັງ, ແລ້ວກໍມີສິດໃນການຄອບຄອງອານາຈັກຂອງພະເຈົ້າຮ່ວມກັບພະອົງ. ນັ້ນກໍຄືສະຖານະໃໝ່ໃນການເປັນຄົນໃໝ່, ທ່ານຜູ້ຟັງ, ແລ້ວກໍມີຄຳໝັ້ນສັນຍາຕ່າງໆຂອງພະເຈົ້ານັ້ນກໍສຳເລັດໃນຊີວິດຂອງພວກເຮົາເຊັ່ນດຽວກັນ. ນັ້ນກໍຄືການມີຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ໃນພາກສ່ວນການຕອບຄຳຖາມທີ່ສຳຄັນ. ພວກເຮົາກຳລັງຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຊີວິດປ່ຽນແປງໃໝ່ແທ້ຫຼືບໍ່? ຍ້ອນຫຍັງ? ພວກເຮົາໄດ້ຮຽນຮູ້ແລ້ວບາງສ່ວນໃນຊ່ວງທີ່ຜ່ານມາ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກວ່າ ພວກເຮົາຢາກເປັນຄົນທີ່ມີຊີວິດໃໝ່ ແລະກໍຊີວິດໄດ້ຮັບການປ່ຽນແປງ, ພວກເຮົາຈະມີວິທີການແນວໃດ, ທ່ານຜູ້ຟັງ? ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ໃນພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ ຫຼືວ່າຄຳຖາມທີ່ເປັນບັນຫາ ໃນຫົວຂໍ້ທີ່ບອກວ່າ ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຄຣິສຕຽນ ຊີວິດປ່ຽນແປງແທ້ຫຼືບໍ່? ຍ້ອນຫຍັງ? ໃນທີ່ນີ້ພວກເຮົາໄດ້ຮຽນຮູ້ຢ່າງຊັດເຈນໃນພາກສ່ວນທີ່ຜ່ານມາ ກໍຄືວ່າ ຄົນທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ ຊີວິດມີການປ່ຽນແປງແທ້ຈິງ, ທ່ານຜູ້ຟັງ. ຊີວິດຂອງເຂົາເຈົ້ານັ້ນມີການປ່ຽນແປງຢ່າງແທ້ຈິງ. ບໍ່ແມ່ນໂດຍກຳລັງຂອງເຂົາເຈົ້າ, ບໍ່ແມ່ນດ້ວຍຄວາມພະຍາຍາມຂອງເຂົາເຈົ້າ, ແຕ່ໂດຍພະເຢຊູເຈົ້ານັ້ນປ່ຽນແປງຊີວິດຂອງເຂົາເຈົ້າ. ພະຄຳພີໄດ້ບອກຢ່າງຊັດເຈນໃນຫຼາຍໆຢ່າງ, ທ່ານຜູ້ຟັງ, ໃນຫຼາຍໆຫົວຂໍ້. ເພາະວ່າຫຍັງ? ຄົນທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ ຈະມີຜົນແຫ່ງພະວິນຍານເກີດຂຶ້ນ. ຜົນແຫ່ງພະວິນຍານກໍຄືວ່າການກະທຳ, ການປະພຶດທີ່ດີໆເກີດຂຶ້ນໃຫ້ພວກເຮົາເຫັນ. ຜົນພະວິນຍານນັ້ນກົງກັນຂ້າມກັບຜົນຂອງຄວາມບາບ ຫຼືວ່າຜົນຂອງເນື້ອໜັງ, ທ່ານຜູ້ຟັງ. ຜົນຂອງເນື້ອໜັງນັ້ນເປັນສັນດານຂອງມະນຸດ ຫຼືວ່າເປັນສິ່ງທີ່ຢູ່ໃນຊີວິດຂອງມະນຸດ, ບໍ່ມີຜູ້ໃດສອນ, ແຕ່ວ່າເກີດຂຶ້ນມາເອງ, ທ່ານຜູ້ຟັງ. ເພາະວ່າມະນຸດທຸກຄົນນັ້ນເປັນຄົນບາບ. ໃຫ້ພວກເຮົາມາຮຽນຮູ້ນຳກັນ ການທີ່ບອກວ່າຜົນຂອງເນື້ອໜັງ, ທ່ານຜູ້ຟັງ, ຫຼືວ່າການງານຂອງມະນຸດທຳມະດາມີຫຍັງແດ່? ໃນພະທຳຄາລາເຕຍບົດທີ 5 ຂໍ້ທີ 19 ເຖິງຂໍ້ທີ 21 ໄດ້ກ່າວໄວ້ວ່າ, ກິດຈະການແຫ່ງສັນດານມະນຸດກໍປາກົດແຈ້ງດັ່ງນີ້ ຄືການຫຼິ້ນຊູ້, ຄວາມບໍ່ສະອາດ, ຄວາມປະພຶດຊົ່ວຮ້າຍ, ການຂາບໄຫວ້ຮູບເຄົາລົບ, ການເຊື່ອເວດມົນຄາຖາ, ການເປັນສັດຕູກັນ, ການວິວາດຖຽງກັນ, ການຫິງສາກັນ, ການຄຽດແຄ້ນກັນ ແລະ ການມັກໃຫຍ່ໃຝ່ສູງຕໍ່ກັນ, ການແຕກແຍກກັນ, ການຖືພັກຖືພວກ, ການອິດສາກັນ, ການເສບສຸລາຢາເມົາ, ການກິນລ້ຽງແບບຊົ່ວຊ້າ ແລະ ການອື່ນໆອີກໃນທຳນອງດຽວກັນນີ້. ເຮົາຂໍເຕືອນພວກເຈົ້າດັ່ງທີ່ເຄີຍເຕືອນມາແລ້ວວ່າ, ຄົນທີ່ເຮັດສິ່ງເຫຼົ່ານີ້ຈະບໍ່ມີສ່ວນໃນລາຊະອານາຈັກຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຊີວິດເກົ່າຂອງມະນຸດ, ຊີວິດແຫ່ງຄວາມບາບ, ຊີວິດແຫ່ງກິເລດຕັນຫາຂອງເນື້ອກາຍ, ທ່ານຜູ້ຟັງ. ແຕ່ວ່າເມື່ອຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຂອງເຂົາເຈົ້ານັ້ນຈະໄດ້ຮັບການປ່ຽນແປງໃໝ່, ມີຜົນທີ່ດີເກີດຂຶ້ນ, ທ່ານຜູ້ຟັງ, ເຊິ່ງເປັນຜົນຈາກພະວິນຍານທີ່ຢູ່ໃນຊີວິດຂອງບັນດາຜູ້ທີ່ເຊື່ອ. ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າກໍຈະມີພະວິນຍານບໍລິສຸດສະຖິດຢູ່ໃນຊີວິດ ແລ້ວກໍມີຜົນທີ່ດີເກີດຂຶ້ນ. ຜົນຂອງພະວິນຍານມີຫຍັງ, ທ່ານຜູ້ຟັງ? ເຊິ່ງຢູ່ໃນພະທຳຄາລາເຕຍບົດທີ 5 ຂໍ້ທີ 22 ຂໍ້ທີ 23 ເຊິ່ງໄດ້ກ່າວໄວ້ວ່າ, ແຕ່ຜົນຂອງພະວິນຍານນັ້ນຄື ຄວາມຮັກ, ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນດົນນານ, ຄວາມເມດຕາປານີ, ຄວາມດີ, ຄວາມສັດຊື່, ຄວາມສຸພາບອ່ອນຫວານ, ການຮູ້ຈັກບັງຄັບຕົນ. ກົດໝາຍທີ່ຫ້າມສິ່ງເຫຼົ່ານີ້ກໍບໍ່ມີ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຊີວິດໃໝ່ຂອງບັນດາຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ ທີ່ມີຜົນພະວິນຍານເກີດຂຶ້ນ, ທ່ານຜູ້ຟັງ. ຄົນທີ່ມີຊີວິດໃໝ່ຈະມີລັກສະນະແນວໃດ, ທ່ານຜູ້ຟັງ? ລັກສະນະຂອງຊີວິດໃໝ່ກໍຄືວ່າ ມີຄວາມຈິງຢູ່ໃນຊີວິດ, ທ່ານຜູ້ຟັງ, ເປັນຄົນທີ່ສັດຊື່ດັ່ງທີ່ພວກເຮົາບອກ, ມີຜົນທີ່ດີເກີດຂຶ້ນໃນຊີວິດ, ເປັນຊີວິດທີ່ມີຄວາມຍຸຕິທຳ, ເຮັດສິ່ງທີ່ຖືກຕ້ອງຍຸຕິທຳ. ຊີວິດຂອງເຂົາເຈົ້ານັ້ນເປັນຊີວິດໃໝ່, ຊີວິດທີ່ມີຄວາມບໍລິສຸດດ້ວຍ, ທ່ານຜູ້ຟັງ. ຊີວິດທີ່ມີຄວາມບໍລິສຸດໝາຍເຖິງຊີວິດທີ່ເປັນສິ່ງໃໝ່ຢູ່ສະເໝີ, ເຮັດສິ່ງທີ່ດີ, ຊີວິດທີ່ບໍ່ມັກໃນການເຮັດຄວາມບາບ, ເຮັດສິ່ງທີ່ເຫັນແກ່ຕົວ ຫຼືວ່າສິ່ງທີ່ເປັນສິ່ງອະທຳ. ສະນັ້ນ ນີ້ກໍຄືຊີວິດໃໝ່. ແລ້ວຈະມີຄຳຖາມວ່າ ແລ້ວຊີວິດໃໝ່ນັ້ນ ພວກເຮົາຈະໄດ້ຮັບແນວໃດ? ມັນຈະເກີດຂຶ້ນແນວໃດ? ພວກເຮົາຈະເຮັດແນວໃດຈຶ່ງຈະໄດ້ຮັບຊີວິດໃໝ່? ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາຈະໄດ້ຮັບຊີວິດໃໝ່ ທີ່ເປັນຊີວິດທີ່ຢູ່ໃນພະເຈົ້ານັ້ນກໍຄືວ່າ ຕ້ອງຖິ້ມໃຈເກົ່າເອົາໃຈໃໝ່, ຮັບເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ. ຮັບເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຂອງພວກເຮົາຈຶ່ງຈະເປັນຊີວິດໃໝ່. ພະທຳຕີໂຕບົດທີ 3 ຂໍ້ທີ 5 ໃນທີ່ນີ້ໄດ້ກ່າວໄວ້ຢ່າງຊັດເຈນວ່າ, ພະອົງໄດ້ຊົງໂຜດເຮົາທັງຫຼາຍໃຫ້ພົ້ນ, ບໍ່ແມ່ນຍ້ອນກິດຈະການອັນຊອບທຳທີ່ເຮົາເອງໄດ້ເຮັດ, ແຕ່ພະອົງໄດ້ຊົງພະກະລຸນາຊຳລະໃຫ້ເຮົາມີໃຈບັງເກີດໃໝ່ ແລະ ຊົງສ້າງພວກເຮົາຂຶ້ນໃໝ່ໂດຍພະວິນຍານບໍລິສຸດເຈົ້າ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ເປີດໃຈຮັບເຊື່ອໃນພະເຢຊູເຈົ້າ, ຍອມຮັບວ່າຕົນເອງນັ້ນເປັນຄົນບາບ, ຮັບເຊື່ອວາງໃຈໃນພະເຢຊູເຈົ້າ, ແລ້ວກໍຕ້ອນຮັບພະອົງເຂົ້າມາເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງພວກເຮົາ, ພວກເຮົາກໍໄດ້ຮັບການຊຳລະລ້າງຊີວິດໃຫ້ບໍລິສຸດ, ມີພະວິນຍານຢູ່ໃນຊີວິດຂອງພວກເຮົາ, ໃຫ້ພວກເຮົານັ້ນເປັນຄົນໃໝ່, ໃຫ້ພວກເຮົາບັງເກີດໃໝ່, ທ່ານຜູ້ຟັງ. ບໍ່ແມ່ນໂດຍຄວາມພະຍາຍາມຂອງພວກເຮົາ ຫຼືວ່າການທຳຄຸນງາມ, ການສ້າງຄຸນງາມຄວາມດີ, ສ້າງບຸນກຸສົນ, ບໍ່ແມ່ນສິ່ງເຫຼົ່ານັ້ນ, ແຕ່ໂດຍຄວາມເຊື່ອ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ດັ່ງພະຄຳພີທີ່ພວກເຮົາໄດ້ຟັງໄປຕັ້ງແຕ່ຕອນຕົ້ນລາຍການ, ກໍຄືວ່າຄົນທີ່ຢູ່ໃນພະເຢຊູຄຣິດເຈົ້ານັ້ນເປັນຄົນທີ່ຖືກສ້າງຂຶ້ນໃໝ່, ສິ່ງເກົ່າໆກໍລ່ວງໄປ, ມີແຕ່ສິ່ງໃໝ່ໆທັງນັ້ນ, ທ່ານຜູ້ຟັງ. ສະນັ້ນ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າແລ້ວ, ພວກເຮົາກໍຍອມໃຫ້ພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງພວກເຮົານັ້ນ ປັບປຸງປ່ຽນແປງຊີວິດຂອງພວກເຮົາ, ສອນຊີວິດຂອງພວກເຮົາ, ເພື່ອຊີວິດຂອງພວກເຮົານັ້ນຈະມີສິ່ງໃໝ່ໆຢູ່ສະເໝີ, ທ່ານຜູ້ຟັງ. ແລ້ວກໍຈິດໃຈຂອງພວກເຮົາກໍໄດ້ຮັບການປ່ຽນແປງໃໝ່. ເຊິ່ງໃນທີ່ນີ້ໃນພະທຳໂຣມບົດທີ 12 ຂໍ້ 2 ກໍໄດ້ບອກແນວທາງໃຫ້ກັບພວກເຮົາ ທີ່ຈະໃຫ້ພະເຈົ້າປ່ຽນແປງຊີວິດຂອງພວກເຮົາ, ທ່ານຜູ້ຟັງ. ພະທຳໂຣມບົດທີ 12 ຂໍ້ທີ 2 ໄດ້ກ່າວໄວ້ວ່າ, ຢ່າດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈຂອງພວກເຈົ້າໃໝ່, ແລ້ວອຸປະນິໄສຂອງພວກເຈົ້າຈຶ່ງຈະປ່ຽນໃໝ່, ເພື່ອພວກເຈົ້າຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຄືຈະຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າບອກພວກເຮົາໃຫ້ເຫັນຢ່າງຈະແຈ້ງ, ຢ່າງຊັດເຈນວ່າ ບໍ່ໃຫ້ພວກເຮົາດຳເນີນຊີວິດເໝືອນຢ່າງຊາວໂລກນີ້. ຊາວໂລກນີ້ເຂົາເຈົ້າຈະດຳເນີນຊີວິດຕາມກິເລດຕັນຫາ, ຕາມຄວາມຕ້ອງການ, ຕາມຄວາມຄິດຈິດໃຈຂອງເຂົາເຈົ້າ. ຫຼາຍໆຄົນເຂົາເຈົ້າບໍ່ສົນວ່າສິ່ງເຫຼົ່ານັ້ນຖືກຕ້ອງຫຼືບໍ່, ບໍລິສຸດຊອບທຳຫຼືບໍ່, ເຂົາເຈົ້າບໍ່ໄດ້ສົນໃຈ. ຂໍພຽງແຕ່ຕົວເອງນັ້ນໄດ້, ຂໍແຕ່ພຽງແຕ່ຕົວເອງນັ້ນມີຄວາມສຸກ, ບໍ່ໄດ້ສົນໃຈວ່າເປັນສິ່ງທີ່ເປັນຄວາມບາບຫຼືບໍ່, ທ່ານຜູ້ຟັງ. ສະນັ້ນ ຊາວໂລກນີ້ກໍເຮັດຕາມຄວາມຜິດຄວາມບາບ, ຕາມຄວາມຄິດຈິດໃຈຂອງຕົນເອງ. ສະນັ້ນ ໃນທີ່ນີ້ພະຄຳພີໄດ້ບອກໃຫ້ພວກເຮົາບໍ່ຕ້ອງດຳເນີນຊີວິດຄືກັນກັບຊາວໂລກນີ້ ທີ່ເຫັນແກ່ຕົວ, ທີ່ຢູ່ໃນກິເລດຕັນຫາ, ຢູ່ໃນຄວາມຜິດບາບ. ໃຫ້ພວກເຮົາດຳເນີນຊີວິດຕາມພະວິນຍານ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍດຳເນີນຊີວິດໃນພະວິນຍານ. ພະວິນຍານຊົງນຳຜູ້ໃດ, ຜູ້ນັ້ນກໍເປັນບຸດຂອງພະເຈົ້າ. ແມ່ນແລ້ວ, ໃຫ້ພວກເຮົາດຳເນີນຊີວິດຕາມການຊົງນຳຂອງພະເຈົ້າ. ໃຫ້ພວກເຮົາເຮັດຕາມນ້ຳພະໄທ ຫຼືວ່າຄຳສອນຂອງພະເຈົ້າ, ແລ້ວຊີວິດຂອງພວກເຮົາກໍຈະເປັນຊີວິດທີ່ມີຄວາມບໍລິສຸດ. ຊີວິດຂອງພວກເຮົາກໍຈະໄດ້ຮັບການປັບປຸງປ່ຽນແປງຄວາມຄິດຈິດໃຈໃໝ່ ເມື່ອພວກເຮົາບໍ່ໄດ້ດຳເນີນຊີວິດຕາມໂລກນີ້. ອຸປະນິໄສ ຫຼືວ່າທ່າທີຂອງພວກເຮົາ, ມຸມມອງຂອງພວກເຮົາກໍຈະປ່ຽນໄປ. ພວກເຮົາກໍຈະຮູ້ນ້ຳພະໄທຂອງພະເຈົ້າ ຫຼືວ່າຈຸດປະສົງເປົ້າໝາຍຂອງພະເຈົ້າສຳລັບຊີວິດຂອງພວກເຮົາ, ສຳລັບຄົນໃນໂລກນີ້. ພວກເຮົາຈະຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລ້ວກໍອັນໃດດີທີ່ສຸດ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະເຈົ້າປາດຖະໜາໃຫ້ພວກເຮົາທຸກຄົນມີຊີວິດໃໝ່ໃນພະເຈົ້າ. ພວກເຮົາຈະເຮັດແນວໃດຈຶ່ງຈະເປັນຄົນທີ່ຖືກສ້າງຂຶ້ນໃໝ່? ກໍຄືວ່າພວກເຮົາຕ້ອງຖິ້ມໃຈເກົ່າເອົາໃຈໃໝ່, ຮັບເຊື່ອວາງໃຈໃນພະເຢຊູເຈົ້າ, ແລ້ວກໍພວກເຮົາໃຫ້ພະວິນຍານບໍລິສຸດຂອງພະເຈົ້າທີ່ຢູ່ໃນຊີວິດຂອງພວກເຮົາເຄື່ອນໄຫວ ຫຼືວ່າເຮັດວຽກໃນຊີວິດຂອງພວກເຮົາ, ປ່ຽນແປງຊີວິດຂອງພວກເຮົາ, ໃຫ້ພວກເຮົາຮຽນຮູ້ພະຄຳຂອງພະເຈົ້າ, ທ່ານຜູ້ຟັງ. ພະຄຳພີນັ້ນເປັນພະຄຳທີ່ເປັນຄວາມຈິງ, ທ່ານຜູ້ຟັງ, ເປັນພະຄຳທີ່ຊ່ອຍໃຫ້ພວກເຮົາດຳເນີນຊີວິດໃນທາງທີ່ຖືກຕ້ອງ. ບໍ່ພຽງແຕ່ເທົ່ານັ້ນ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຕ້ອງປະຖິ້ມສິ່ງເກົ່າໆ, ນິໄສໃຈຄໍ, ການປະພຶດ ຫຼືວ່າການກະທຳເກົ່າໆຂອງພວກເຮົາທີ່ເປັນຄວາມລຶ້ງເຄີຍຂອງພວກເຮົາ, ໃຫ້ພວກເຮົາຖິ້ມສິ່ງເຫຼົ່ານັ້ນ, ທ່ານຜູ້ຟັງ, ໃຫ້ພວກເຮົາດຳເນີນຊີວິດໃໝ່. ພະຄຳຂອງພະເຈົ້າຢູ່ໃນພະທຳເອເຟໂຊ ບົດທີ 4 ຂໍ້ທີ 22 ບອກວ່າ, ພວກເຈົ້າຈົ່ງຖອດຖິ້ມສະພາບມະນຸດເກົ່າຂອງຕົນ, ເຊິ່ງຄູ່ກັບວິຖີຊີວິດເດີມນັ້ນເສຍ, ເຊິ່ງກຳລັງເສື່ອມສູນໄປສູ່ຄວາມຕາຍ ຕາມຕັນຫາອັນເປັນທີ່ຫຼອກລວງນັ້ນ. ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ບອກພວກເຮົາໃຫ້ຖອດຖິ້ມສະພາບມະນຸດເກົ່າ, ຄືກັນກັບເຄື່ອງນຸ່ງຂອງພວກເຮົາ, ໂສ້ງເສື້ອຂອງພວກເຮົາທີ່ເປິເປື້ອນ, ມີຂີ້ຕົມ, ມີຂີ້ດິນ, ມີຂີ້ຝຸ່ນຕ່າງໆ, ພວກເຮົາຕ້ອງແກ້ອອກ, ພວກເຮົາຕ້ອງຖອດອອກ, ອາບນ້ຳ, ຊຳລະຮ່າງກາຍໃຫ້ສະອາດ, ຈຶ່ງນຸ່ງເຄື່ອງໃໝ່ໄດ້, ທ່ານຜູ້ຟັງ. ເຊັ່ນດຽວກັນ, ການດຳເນີນຊີວິດໃນພະເຈົ້າ, ພວກເຮົາກໍຕ້ອງຖອດຖິ້ມສະພາບມະນຸດເກົ່າ, ຄືວ່າຄວາມບາບ ຫຼືວ່າວິຖີຊີວິດເດີມ, ຄວາມປະພຶດເດີມໆນັ້ນ, ພະຄຳພີບອກວ່າເປັນສິ່ງທີ່ເສື່ອມສູນໄປສູ່ຄວາມຕາຍຕາມກິເລດຕັນຫາ. ສະນັ້ນ, ຊີວິດໃນແຫ່ງຄວາມບາບເປັນຊີວິດທີ່ເສື່ອມສູນໄປ, ເປັນຊີວິດທີ່ພະເຈົ້າຈະຕັດສິນລົງໂທດ, ທ່ານຜູ້ຟັງ. ແຕ່ກົງກັນຂ້າມ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະຄຳພີບອກວ່າ, ແລະ ຈົ່ງໃຫ້ວິນຍານຈິດຂອງເຈົ້າຖືກຊົງສ້າງຂຶ້ນໃໝ່, ທ່ານຜູ້ຟັງ. ເອເຟໂຊ ບົດທີ 4 ຂໍ້ທີ 24 ບອກວ່າ, ແລະ ໃຫ້ເຈົ້າທັງຫຼາຍສວມສະພາບມະນຸດໃໝ່, ຊຶ່ງຊົງສ້າງຂຶ້ນໃໝ່ຕາມແບບພະລັກສະນະຂອງພະເຈົ້າໃນຄວາມຊອບທຳ ແລະ ຄວາມບໍລິສຸດທີ່ແທ້ຈິງ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາປະຖິ້ມຊີວິດເກົ່າ, ຊີວິດແຫ່ງຄວາມບາບ, ພວກເຮົາກໍສວມຊີວິດໃໝ່, ເຊິ່ງເປັນຊີວິດຂອງພະເຢຊູເຈົ້າ, ມີຄວາມຊອບທຳ, ມີຄວາມບໍລິສຸດຢ່າງແທ້ຈິງ, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະຍອມໃຫ້ພະເຈົ້າປັບປຸງປ່ຽນແປງຊີວິດຂອງພວກເຮົາ, ໃຫ້ຊີວິດຂອງພວກເຮົານັ້ນເປັນຊີວິດໃໝ່, ແລ້ວກໍຊີວິດຂອງຄຣິສຕຽນຫຼາຍໆຄົນກໍໄດ້ຮັບການປ່ຽນແປງເປັນຊີວິດໃໝ່, ເປັນຊີວິດທີ່ດີຂຶ້ນ, ຈົນຄົນອື່ນເຫັນແລ້ວກໍແປກປະຫຼາດວ່າເປັນໄປໄດ້ແນວໃດ? ເປັນໄປແລ້ວທ່ານຜູ້ຟັງ, ຊີວິດຂອງຄຣິສຕຽນຫຼາຍຄົນໄດ້ຮັບການປັບປຸງປ່ຽນແປງເປັນຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຄຣິສຕຽນ, ຊີວິດໄດ້ຮັບການປ່ຽນແປງໃໝ່ແທ້ຫຼືບໍ່? ຄຳຕອບກໍຄືວ່າຊີວິດໄດ້ຮັບການປ່ຽນແປງໃໝ່ແທ້ໂດຍພະເຈົ້າ. ຍ້ອນຫຍັງ? ຍ້ອນວ່າພະເຈົ້ານັ້ນຊົງຢູ່ໃນຊີວິດຂອງຜູ້ເຊື່ອທຸກຄົນ, ມອບກຳລັງໃຫ້ກັບພວກເຮົາທີ່ຈະຕໍ່ສູ້ກັບຄວາມຜິດບາບ, ຊະນະການຫຼອກລວງ, ເລື່ອງກິເລດຕັນຫາຕ່າງໆ, ແລ້ວກໍ ໃຫ້ຊີວິດຄຣິສຕຽນນັ້ນເປັນຊີວິດທີ່ມີສັນຕິສຸກ, ມີຊີວິດທີ່ມີພະລັງໃນພະເຈົ້າ, ມີຊີວິດທີ່ມີຄວາມບໍລິສຸດ ແລະ ຊອບທຳ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທ່ານໃດທີ່ປາດຖະໜາຢາກປັບປຸງປ່ຽນແປງຊີວິດຂອງຕົນເອງໃຫ້ມີຊີວິດທີ່ດີຂຶ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ການທີ່ພວກເຮົາເຊື່ອວາງໃຈໃນພະເຢຊູເຈົ້າ ບໍ່ພຽງແຕ່ພວກເຮົານັ້ນໄດ້ຫຼຸດພົ້ນຈາກນະລົກບຶງໄຟອະເວຈີເທົ່ານັ້ນ, ພວກເຮົາກໍໄດ້ເຂົ້າໃນແຜ່ນດິນສະຫວັນ ແລະ ຢູ່ກັບພະເຈົ້າຕະຫຼອດໄປເປັນນິດ ເມື່ອພວກເຮົາຈາກໂລກນີ້ໄປ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ຂະນະທີ່ພວກເຮົາດຳເນີນຊີວິດໃນໂລກນີ້, ຂະນະທີ່ພວກເຮົາຍັງມີຊີວິດຢູ່, ຊີວິດຂອງພວກເຮົາກໍໄດ້ຮັບພະພອນຈາກພະເຈົ້າ, ຮັບການປົກປ້ອງ, ມີຊີວິດທີ່ມີຄວາມປີຕິຍິນດີ, ມີຊີວິດທີ່ມີພະລັງ, ມີຊີວິດທີ່ປະສົບຜົນສຳເລັດໄດ້, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຂອງພວກເຮົາ, ໃຫ້ພວກເຮົາທີ່ຈະເຊື່ອວາງໃຈໃນພະອົງ. ຫາກທ່ານຜູ້ຟັງທ່ານໃດຢາກຮັບເຊື່ອວາງໃຈໃນພະເຢຊູເຈົ້າ, ພຽງແຕ່ທ່ານຜູ້ຟັງອະທິຖານສັ້ນໆ ຕາມທີ່ຂ້າພະເຈົ້າຈະນຳທ່ານຜູ້ຟັງອະທິຖານດັ່ງຕໍ່ໄປນີ້. ຂ້າແດ່ພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດ, ລູກຍອມຮັບວ່າຕົນເອງນັ້ນເປັນຄົນບາບ ແລະ ເຊື່ອວ່າພະເຢຊູເຈົ້າຊົງເປັນພະຜູ້ຊ່ວຍໃຫ້ພົ້ນ, ຍອມຕາຍແທນບາບຂ້າພະອົງທັງຫຼາຍ. ມື້ນີ້ຂ້າພະອົງຮັບເຊື່ອວາງໃຈໃນພະອົງ. ຂໍເຊີນພະອົງເຂົ້າມາເປັນພະເຈົ້າໃນຊີວິດຂອງຂ້າພະອົງ. ຂອບຄຸນທີ່ຊົງອະໄພໂທດໃຫ້ກັບຂ້າພະອົງ. ອະທິຖານໂດຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ທ່ານຟັງທີ່ເຄົາລົບ, ພຽງແຕ່ທ່ານຜູ້ຟັງອະທິຖານພຽງເທົ່ານີ້, ທ່ານຜູ້ຟັງກໍເປັນລູກຂອງພະເຈົ້າ. ທ່ານຜູ້ຟັງກໍໄດ້ຮັບການຍົກຄວາມຜິດບາບໃຫ້ເປັນຄົນຊອບທຳ, ໄດ້ເຂົ້າໃນແຜ່ນດິນສະຫວັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ມັນ